ສະບາຍດີ ແນວທາງ ສູດຄຳນວນຫວຍພັດທະນາເນາະ ທີ່ວ່າ ວັນທີ 26 ເດືອນ 7 2021 ເນາະ ກະຖືວ່າພົບກັນອີກເນາະ ທີ 26 7 ແຕ່ວ່າເຮົາກໍຈະລົງກ່ອນງວດນັ້ນເນາະ ງວດທີ່ຈະອອກວັນທີ 26 ເດືອນ 7 ນັ້ນ ກໍຖືວ່າວັນຈັນເນາະ ກໍງວດທີ່ແລ້ວເນາະ ຖືວ່າສູດໂຕນີ້ທີ່ໃຫ້ມາ ຖືວ່າສຸດຍອດຫຼາຍເນາະ ເຂົ້າໄປສອງວິກເນາະ ງວດກ່ອນກໍຄື ສອງໂຕກໍຖືກ ສາມໂຕກໍຖືກ ສີ່ໂຕກໍເຂົ້າເນາະ ຖືວ່າເຂົ້າດີອີ່ຫຼີ ແຕ່ວ່າງວດນີ້ມີແຕ່ສອງກັບສາມໂຕເນາະ ດຽວເຮົາຈະໃຫ້ເບິ່ງເນາະ ງວດກ່ອນທີ່ວ່າເຮົາໃຫ້ ໂອ້ ໄປເໝັ້ນ 63 ແຕ່ວ່າມາ 64 ເນາະ ເບິ່ງເດີພີ່ນ້ອງເດີ ວັນທີ ເບິ່ງຄລິບຍ້ອນຫຼັງໄດ້ເນາະ ເລກທີ່ອອກ 164 ເນາະ ນັ້ນ ແຕ່ເສຍດາຍອອກ 9164 ແຕ່ເຮົາໃຫ້ 0 ເນາະ ເຮົາເກີນເນາະ ໂອ້ ຕະຫຼາຍ ຕະຫຼາຍ ສຸດຍອດເນາະ ຖືວ່າສູດນີ້ເນາະ ອ່ະ ມື້ນີ້ມາຕາມຕໍ່ ສະແດງຄວາມຍິນດີນຳຜູ້ຖືກເນາະ ແລ້ວກໍມາຕາມຕໍ່ງວດໂຕນີ້ ງວດນີ້ໃຫ້ 0 ຮອບເກົ້າ ໄປເບິ່ງເດີວ່າມັນຊິຖືກບໍ່ ຫຼືວ່າມັນບໍ່ຖືກເນາະ. ເຮົາບໍ່ມີ 00 ເນາະ 01 02 03 04 05 06 07 08 09 ເນາະ. ເຮົາໃຫ້ປະມານນີ້ເນາະ ດຽວບັດນັ້ນເຮົາຊິອັນນັ້ນໃຫ້ເບິ່ງເນາະ ຮອບ ເລກສາມໂຕຈະເປັນ 906 6 09 ເນາະ ອາດຈະປ່ຽນ ແຕ່ວ່າມັນຄ້າຍໆກັນ 608 ເນາະ 609 608 4 09 0 09 ເນາະ ປະມານນີ້ເນາະ. ເລກສີ່ໂຕເນາະ ມັນຈະຫຼຸດລົງອີກເນາະ. ເລກສີ່ໂຕ 8906 6 608 4009 ໂອ້ 4009 ເນາະ ກໍຈະປະມານນີ້ເນາະ ແຕ່ວ່າໃຫ້ເປັນແນວທາງຊື່ ແຕ່ວ່າເນັ້ນທີ່ສຸດ ອາດຈະເປັນເລກສອງໂຕເນາະ. ຢ່າລືມໄປກັບເນາະ ວິ່ງຮູດກໍໄດ້ເນາະ ຫຼືວ່າເລກສາມໂຕນີ້ເນາະ. ກໍຖືວ່າຢ່າລືມຝາກກົດໄລກົດແຊເນາະ ກົດຕິດຕາມທັງສອງເນາະ. ຖ້າວ່າຖືກຫຍັງກໍຄອມເມັນບອກກັນແດ່ເນາະ. ແຕ່ວ່າຄລິບນີ້ກໍຊິຈົບລົງພຽງເທົ່ານີ້ເນາະ ພົບກັນໃໝ່ຄລິບໜ້າເນາະ. ຂໍໃຫ້ທຸກທ່ານໂຊກດີໝົດທຸກຜູ້ທຸກຄົນເນາະ.